ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ໃນໄລຍະຜ່ານມານັ້ນ, ຄວາມຂັດແຍ່ງ ຫຼືວ່າສົງຄາມລະຫວ່າງຣັດເຊຍກັບຢູເຄຣນນັ້ນ, ພວກເຮົາມັກຈະໄດ້ເຫັນບັນດາສຳນັກຂ່າວຕາເວັນຕົກ, ໂດຍສະເພາະແມ່ນສຳນັກຂ່າວໃນສະຫະພາບຢູໂຣບ ແລະ ຂອງສະຫະລັດອາເມລິການັ້ນ, ບໍ່ວ່າຈະເປັນ CNN, BBC, AP ຫຼືບໍ່ກໍ Washington Post ນັ້ນ, ຕ່າງກໍໄດ້ອອກຂ່າວໃນລັກສະນະໄປໃນທາງດຽວກັນ, ທ່ານຜູ້ຊົມ. ໂດຍສະເພາະແມ່ນເຂົາເຈົ້າອອກຂ່າວກ່ຽວກັບຄວາມເປັນໄປຂອງສົງຄາມລະຫວ່າງຣັດເຊຍກັບຢູເຄຣນ. ໃນໄລຍະຜ່ານມານັ້ນ, ພວກເຮົາມັກຈະໄດ້ເຫັນສຳນັກຂ່າວພວກນີ້ອອກມາໃຫ້ຂ່າວວ່າ ການເຮັດສົງຄາມຂອງຣັດເຊຍໃນຢູເຄຣນນັ້ນ, ຣັດເຊຍໄດ້ມີການສູນເສຍກຳລັງພົນ ແລະ ອາວຸດຍຸດໂທປະກອນເປັນຈຳນວນມະຫາສານ. ຂະນະດຽວກັນ, ປະທານາທິບໍດີເຊເລັນສກີຂອງຢູເຄຣນນັ້ນ ກໍໄດ້ອອກມາປະກາດຢູ່ສະເໝີວ່າ ຣັດເຊຍນັ້ນໄດ້ສູນເສຍກຳລັງພົນເປັນຈຳນວນມະຫາສານໃນການຕໍ່ສູ້ ຫຼືວ່າໃນການເຂົ້າມາຮຸກຮານປະເທດຢູເຄຣນ. ໂດຍເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນໄດ້ລະບຸວ່າ ຕົວເລກການສູນເສຍກຳລັງພົນຂອງຣັດເຊຍນັ້ນສູງເຖິງ 1,500,000 ຄົນ, ບາງຄັ້ງກໍບອກວ່າປະມານຢູ່ 2 ລ້ານຄົນ. ອັນນັ້ນຄືຄວາມສູນເສຍຂອງຣັດເຊຍ, ໝາຍຄວາມວ່າຣັດເຊຍນັ້ນມີການສູນເສຍອາວຸດຍຸດໂທປະກອນ, ກຳລັງພົນໃນແຕ່ລະມື້ນັ້ນບໍ່ໜ້ອຍ ແລະ ຫຼັງຈາກນັ້ນ ຢູເຄຣນກໍຍັງໄດ້ບອກວ່າ ມັນເປັນສັນຍານທີ່ດີທີ່ບົ່ງບອກວ່າຢູເຄຣນນັ້ນເລີ່ມໄດ້ປຽບ ຫຼືວ່າມີແທັກຕິກການຕໍ່ສູ້ຕ້ານຣັດເຊຍທີ່ມີປະສິດທິຜົນ. ແຕ່ໃນທາງກັບກັນ, ຂ່າວບໍ່ພໍເທົ່າໃດມື້ຜ່ານມານັ້ນ, ໂດຍສະເພາະແມ່ນໃນມື້ວັນທີ 21 ທີ່ຜ່ານມານັ້ນ, ລະຫວ່າງຢູເຄຣນກັບຣັດເຊຍນັ້ນໄດ້ມີຂໍ້ຕົກລົງຕົວໜຶ່ງ, ໂດຍສະເພາະແມ່ນຂໍ້ຕົກລົງແລກປ່ຽນສະເລີຍ, ແລກປ່ຽນສົບທະຫານ ແລະ ກໍການເຈລະຈາຕ່າງໆ ກ່ຽວກັບສົງຄາມລະຫວ່າງຣັດເຊຍກັບຢູເຄຣນຮ່ວມກັນ. ໃນນັ້ນທັງສອງປະເທດ ຫຼືວ່າທັງສອງກອງທັບນັ້ນ ກໍໄດ້ມີການແລກປ່ຽນສົບທະຫານທີ່ເສຍຊີວິດໃນການສູ້ຮົບກັນຢູ່ພາກສະໜາມນັ້ນ ແລະ ໃນການແລກປ່ຽນສົບທະຫານຄັ້ງລ່າສຸດນັ້ນ, ຝ່າຍຣັດເຊຍນັ້ນໄດ້ສົ່ງມອບສົບທະຫານຢູເຄຣນທີ່ເສຍຊີວິດໃນສະໜາມນັ້ນສູງເຖິງ 1,000 ຄົນ. ແຕ່ວ່າຣັດເຊຍຮັບເອົາສົບທະຫານທີ່ຢູເຄຣນສົ່ງມອບໃຫ້ກັບຣັດເຊຍນັ້ນ ມີພຽງ 35 ຄົນເທົ່ານັ້ນ. ແລະ ໃນໄລຍະຫຼັງໆກັບໄປອີກຄັ້ງໜຶ່ງ ຄືໃນເດືອນມັງກອນທີ່ຜ່ານມານັ້ນ, ຣັດເຊຍກັບຢູເຄຣນກໍໄດ້ມີການສົ່ງມອບສົບທະຫານທີ່ເສຍຊີວິດໃນການສູ້ຮົບກັນຢູ່ພາກສະໜາມນັ້ນ. ໃນຕອນນັ້ນ, ຣັດເຊຍກໍໄດ້ສົ່ງສົບທະຫານຂອງຢູເຄຣນນັ້ນປະມານຢູ່ 1,000 ຄົນ, ທ່ານຜູ້ຊົມ. ແຕ່ຢູເຄຣນເອງກັບສົ່ງສົບທະຫານຂອງຣັດເຊຍນັ້ນໃຫ້ກັບຣັດເຊຍພຽງ 38 ຄົນເທົ່ານັ້ນ. ຈາກທີ່ເຮົາເບິ່ງສະຖິຕິຕົວເລກທີ່ທາງການຢູເຄຣນ ແລະ ກໍຣັດເຊຍໄດ້ແລກປ່ຽນສົບທະຫານທີ່ເສຍຊີວິດຢູ່ໃນສະໜາມລະຫວ່າງສອງປະເທດນີ້, ເຮົາຈະເຫັນຄວາມແຕກຕ່າງກັນຢ່າງຊັດເຈນ, ທ່ານຜູ້ຊົມ, ເຖິງຈຳນວນແຕ່ລະຝ່າຍຮັບສົບຂອງທະຫານທີ່ເສຍຊີວິດໄປນັ້ນ. ເຊິ່ງເຮົາຈະສັງເກດເຫັນວ່າຄວາມສູນເສຍດັ່ງກ່າວນັ້ນ ມັນໜ້າຈະຜິດດ່ຽງ, ມັນໜ້າຈະແຕກຕ່າງ ຫຼືວ່າມັນໜ້າຈະບໍ່ກົງກັບຄຳທີ່ເຊເລັນສກີອອກມາໃຫ້ຂ່າວ ຫຼືວ່າອອກມາປະກາດໃນໜ້າສື່ມາໂດຍຕະຫຼອດວ່າ ຣັດເຊຍນັ້ນໄດ້ມີການສູນເສຍກຳລັງພົນເປັນຈຳນວນມະຫາສານ. ແຕ່ຖ້າພວກເຮົາເບິ່ງຈາກການສົ່ງມອບສົບທະຫານທີ່ເສຍຊີວິດໃນແຕ່ລະຄັ້ງ ແຕ່ລະຄັ້ງຂອງສອງປະເທດນີ້, ເຮົາຈະສັງເກດເຫັນວ່າ ຢູເຄຣນນັ້ນແມ່ນຮັບເອົາສົບທະຫານຂອງຕົນເອງນັ້ນຫຼາຍເປັນປະຫວັດການ, ຫຼາຍກວ່າທີ່ຣັດເຊຍຮັບເອົາສົບທະຫານຂອງຕົນເອງທີ່ເສຍຊີວິດໃນສະໜາມຮົບນຳອີກ, ທ່ານຜູ້ຊົມ. ຕົວເລກນີ້ມັນແຕກຕ່າງກັນຫຼາຍ. ທ່ານຜູ້ຊົມລອງຄິດເບິ່ງວ່າ 38 35 ຕໍ່ 1,000 ຄົນນີ້ ມັນແຕກຕ່າງກັນຫຼາຍປານໃດ? ນັ້ນ ຖ້າພວກເຮົາພິຈາລະນາຈາກຕົວເລກທີ່ເຂົາເຈົ້າສົ່ງມອບກັນນັ້ນ, ຖ້ອຍຖະແຫຼງຂອງເຊເລັນສກີທີ່ບອກວ່າຣັດເຊຍໄດ້ສູນເສຍກຳລັງພົນເປັນຈຳນວນມະຫາສານໃນເມື່ອກ່ອນນັ້ນ, ມັນໜ້າຈະເປັນຂ່າວປອມ, ມັນໜ້າຈະເປັນເຟກນິວ ແລະ ກໍໜ້າຈະບໍ່ມີມູນຄວາມຈິງ. ແຕ່ຝ່າຍທີ່ຈະສູນເສຍກຳລັງພົນ ຫຼືວ່າທະຫານຫຼາຍກວ່ານັ້ນ ມັນໜ້າຈະແມ່ນຢູເຄຣນຫຼາຍກວ່າ, ທ່ານຜູ້ຊົມ. ເພາະເຮົາສັງເກດເບິ່ງການສົ່ງມອບສົບທະຫານໃນແຕ່ລະຄັ້ງນັ້ນ ແມ່ນຢູເຄຣນຮັບເອົາສົບທະຫານເຫຼົ່ານັ້ນຫຼາຍກວ່າຣັດເຊຍຢ່າງຫຼີກລ່ຽງບໍ່ໄດ້. ແລະ ໃນໄລຍະຜ່ານມານັ້ນ ເຮົາກໍມັກຈະໄດ້ຍິນຂ່າວກ່ຽວກັບທາງການຂອງຢູເຄຣນນັ້ນອອກມາປະກາດວ່າ ຢູເຄຣນນັ້ນຂາດແຄນກຳລັງພົນທີ່ຈະເຂົ້າໄປປະຈຳການຢູ່ໃນສະໜາມຮົບເພື່ອຕໍ່ສູ້ກັບຣັດເຊຍມາໂດຍຕະຫຼອດ. ບໍ່ວ່າຈະເປັນການລົດອາຍຸຂອງພົນລະເມືອງຂອງຕົນເອງລົງ ເພື່ອ ຫຼຸດຜ່ອນການເກນທະຫານ, ໝາຍຄວາມວ່າໃນເມື່ອກ່ອນນັ້ນ ຄົນທີ່ຈະສາມາດເຂົ້າໄປເກນທະຫານ ຫຼືວ່າເຂົ້າໄປເປັນທະຫານຢູ່ໃນກອງທັບຂອງຢູເຄຣນໄດ້ນັ້ນ ຈະຕ້ອງມີອາຍຸ 20 ປີຂຶ້ນໄປ, ແຕ່ໃນໄລຍະຫຼັງໆມານີ້ ອາຍຸລົດລົງມາເຫຼືອພຽງ 18 ປີເທົ່ານັ້ນ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ຢູເຄຣນນັ້ນໄດ້ຂາດແຄນກຳລັງພົນເປັນຈຳນວນມະຫາສານ ຫຼືວ່າເປັນຈຳນວນຫຼວງຫຼາຍ. ເປັນຫຍັງຢູເຄຣນຈຶ່ງຂາດແຄນຈຳນວນກຳລັງພົນເປັນຈຳນວນຫຼວງຫຼາຍ? ເຫດຜົນໜ້າຈະສືບເນື່ອງມາຈາກວ່າ ຢູເຄຣນນັ້ນ ສ່ວນໜຶ່ງທະຫານຢູເຄຣນນັ້ນໄດ້ໜີທັບ. ເຫດຜົນທີສອງຄືທະຫານຢູເຄຣນນັ້ນຖືກດັບສູນຈາກກອງທັບຂອງຣັດເຊຍ. ອັນນີ້ມັນໜ້າຈະເປັນແນວນັ້ນ ສອງສາເຫດນີ້ຫຼັກໆ. ເຫດຜົນທີສາມກໍຄື ຄົນຢູເຄຣນສ່ວນຫຼາຍແລ້ວ ໂດຍສະເພາະແມ່ນພວກທີ່ຢູ່ໃນໄວເກນເຂົ້າສູ່ກອງທັບ ຫຼືວ່າເກນເປັນທະຫານນັ້ນ ໜີອອກນອກປະເທດ. ເຊິ່ງໃນເມື່ອກ່ອນນັ້ນ ກໍມີຂ່າວຈາກທາງການຂອງຢູເຄຣນໄດ້ລະບຸວ່າ ກອງທັບຂອງຢູເຄຣນນັ້ນບໍ່ສາມາດທີ່ຈະເກນຄົນເຂົ້າໄປປະຈຳການຢູ່ໃນກອງທັບ. ອັນໜຶ່ງ. ອັນທີສອງມາ ພວກເຮົາມັກຈະປາກົດເຫັນພາບທີ່ກອງທັບຢູເຄຣນນັ້ນໄດ້ໄລ່ຈັບເອົາປະຊາຊົນ ໂດຍສະເພາະແມ່ນປະຊາກອນຊາຍນີ້ນະ ໄປເປັນທະຫານຢູ່ຕາມສວນສາທາລະນະຕ່າງໆ ມາໂດຍຕະຫຼອດ. ນັ້ນມັນໄດ້ສະແດງໃຫ້ພວກເຮົາເຫັນວ່າ ຢູເຄຣນນັ້ນຂາດແຄນກຳລັງພົນຢ່າງໜັກໜ່ວງ ແລະ ມັນກໍປະຕິເສດບໍ່ໄດ້ວ່າ ກຳລັງພົນ ຫຼືວ່ານາຍທະຫານຂອງຢູເຄຣນນັ້ນ ຖືກດັບສູນຈາກກອງທັບຂອງຣັດເຊຍ ແລະ ເປັນທີ່ແນ່ນອນ ຈາກສະຖິຕິທີ່ຂ້າພະເຈົ້າ ຈາກຂໍ້ມູນທີ່ຂ້າພະເຈົ້າໄດ້ກ່າວມາທັງໝົດນັ້ນ ມັນໝາຍເຖິງວ່າ ກຳລັງພົນຂອງຢູເຄຣນນັ້ນຫຼຸດໜ້ອຍຖອຍລົງ, ກຳລັງພົນຂອງຢູເຄຣນຖືກປາບປາມຈາກກອງທັບຂອງຣັດເຊຍຢ່າງໜັກໜ່ວງ ແລະ ກໍກຳລັງພົນຂອງຢູເຄຣນນັ້ນຕາຍເປັນຈຳນວນຫຼວງຫຼາຍ. ອັນນັ້ນຄືຄວາມເປັນຈິງ. ແຕ່ວ່າໃນທາງກັບກັນ ເຊເລັນສກີ ປະທານາທິບໍດີຂອງຢູເຄຣນນັ້ນ ກັບອອກມາຖະແຫຼງຕໍ່ໜ້າສື່ວ່າ ກອງທັບຂອງຣັດເຊຍນັ້ນມີຄວາມສູນເສຍຢ່າງໜັກໜ່ວງ ນັບຕັ້ງແຕ່ປີ 2014 ແລະ ກໍນັບຕັ້ງແຕ່ປີ 2022 ເປັນຕົ້ນມາຈົນຮອດປັດຈຸບັນນີ້ ສົງຄາມໄດ້ດຳເນີນເຂົ້າມາເປັນປີທີ 5 ແລ້ວ ແລະ ຄາດວ່າກອງທັບຂອງຣັດເຊຍນັ້ນສູນເສຍກຳລັງພົນສູງເຖິງ 1 ລ້ານຫາ 2 ລ້ານຄົນ. ອັນນັ້ນຄືການອອກມາໃຫ້ຖະແຫຼງຂອງປະທານາທິບໍດີເຊເລັນສກີຂອງຢູເຄຣນ. ແຕ່ທັງໝົດນັ້ນ ຂ້າພະເຈົ້າຄິດວ່າຕົວເລກທີ່ເຊເລັນສກີກ່າວມານັ້ນ ໜ້າຈະເປັນຄວາມສູນເສຍຂອງຢູເຄຣນຫຼາຍກວ່າ, ເພາະເບິ່ງຈາກຕົວຊີ້ບອກ, ເບິ່ງຈາກສະຖິຕິການຮັບເອົາສົບທະຫານ ແລະ ເບິ່ງຈາກສະຖິຕິການອອກມາໃຫ້ຂ່າວຂອງຝ່າຍຕ່າງໆ ມັນຊີ້ໄປຍັງປະເທດຢູເຄຣນວ່າ ຢູເຄຣນນັ້ນມີຄວາມສູນເສຍຢ່າງໜັກໜ່ວງ. ອັນນັ້ນຄືຄວາມເປັນຈິງ. ເຖິງແມ່ນວ່າຢູເຄຣນ ໂດຍສະເພາະແມ່ນເຊເລັນສກີ ຜູ້ນຳຂອງຢູເຄຣນນັ້ນ ຈະອອກມາປະຕິເສດແນວໃດກໍແລ້ວແຕ່, ແຕ່ວ່າທຸກຕົວຊີ້ວັດມັນຊີ້ໄປຍັງປະເທດຢູເຄຣນເບິດວ່າ ຢູເຄຣນນັ້ນສູນເສຍກຳລັງພົນຫຼາຍກວ່າປະເທດຣັດເຊຍ ຫຼືວ່າສູນເສຍກຳລັງພົນຫຼາຍກວ່າກອງທັບຂອງຣັດເຊຍຢ່າງແນ່ນອນ ທ່ານຜູ້ຊົມ. ເພາະສະນັ້ນ ຄຳເວົ້າຕ່າງໆທີ່ປະທານາທິບໍດີເຊເລັນສກີຂອງຢູເຄຣນໄດ້ອອກມາໃຫ້ສຳພາດຕໍ່ໜ້າສື່ນັ້ນ, ການສົ່ງມອບສົບທະຫານລະຫວ່າງຣັດເຊຍກັບຢູເຄຣນຄັ້ງລ່າສຸດນັ້ນ ມັນເປັນການຫັກລ້າງຄຳກ່າວອ້າງຂອງປະທານາທິບໍດີເຊເລັນສກີຂອງຢູເຄຣນຢ່າງສິ້ນເຊີງ ທ່ານຜູ້ຊົມ. ສ່ວນວ່າທ່ານຜູ້ຊົມເດ ຄິດແນວໃດ? ຄິດວ່າຣັດເຊຍສູນເສຍຫຼາຍກວ່າຢູເຄຣນບໍ່ ຫຼືວ່າຢູເຄຣນສູນເສຍຫຼາຍກວ່າຣັດເຊຍກັນແທ້ ທ່ານຜູ້ຊົມ? ເຮົາລອງມາແລກປ່ຽນຄວາມຄິດຄວາມເຫັນນຳກັນລອງເບິ່ງ ທ່ານຜູ້ຊົມ. ສະບາຍດີ.